ເອົາ ມື້ນີ້ກໍຊິພາມາເບິ່ງການລ້ຽງບ້ານ ບ້ານໂພນໄຊ. ຖືປີນີ້ເອົາດົນຕີໄປຊ່ວຍເພິ່ນ ທີມງານໂຟທີ ເອົາໃສ່ຕອກໆໄປມື້ນີ້ນະ ທາງມັນຍາກເດ້ ເອົາຕອກໆໄປສະບາຍ. ແຕ່ວ່ານານໄດ້ມາຢູ່ບ້ານແລ້ວເນາະ ປີນີ້ເປັນປີທີ່ໄດ້ມາຮ່ວມງານນຳເພິ່ນ ຫຼາຍສິບປີແລ້ວບໍ່ໄດ້ມາຮ່ວມງານນຳເພິ່ນ. ມາຮອດສະຖານີຫໍແລ້ວ ເຈີຮອງນາຍບ້ານ ສ່ຽວເນາະ. ປີນີ້ເພິ່ນລ້ຽງໝູ ປີນີ້ນະລ້ຽງໃຫຍ່ ລ້ຽງສັດໃຫຍ່ ກະໄປຊ້າງນ້ອຍ ຍັງຢູ່ປົກກະຕິ. ສາຍນ້ຳຕົງເນາະ ສາຍນ້ຳຫຼັກ ທີ່ຊຸບລ້ຽງຊີວິດຊາວບ້ານໂພນໄຊ. ສະຖານີຫໍ ກ້ຽງສະອາດ ມີເບຍແມ່ແຕ້ ເບຍແມ່ແຕ້ນ້ອຍ ກຳລັງອອກ ເອົາໄປປູກໄດ້ເນາະ ຂຸດໃສ່ເບົາໄດ້. ເພິ່ນອະນຸລັກໄວ້ ກຸງແຕ້ບ້ານນີ້ ງາມ ຂຽວ. ເພິ່ນອະນຸລັກໄວ້ ຫໍຫຼັກບ້ານ ໄມ້ແຕ້ງາມ ຊາວບ້ານພາກັນອະນຸລັກເນາະ ບໍ່ຂາຍໃຫ້ໃຜ ຂໍໃຫ້ລູກໄດ້ຫຼານໄດ້ເບິ່ງ ມີຫຼາຍຕົ້ນ. 8-9 ໂມງແລ້ວ ໄທບ້ານກໍເລີ່ມມາແລ້ວ ບັດນີ້ໄທບ້ານເລີ່ມມາແລ້ວ ມາເຕົ້າໂຮມຢູ່ຫໍບ້ານເຮົາ ລໍຖ້າຈຳເພິ່ນເຮັດຕາງພິທີແລ້ວ ແລ້ວກະຊິໄດ້ມ່ວນຊື່ນໄດ້ປານນັ້ນ. ແຕ່ປີນີ້ຄືຄືນໜ້ອຍໜຶ່ງ ປີນີ້ເນາະ ເອົາດົນຕີມາຊ່ວຍເພິ່ນ ເອເລັກໂທນນ້ອຍມາເປີດເພງພໍໄດ້ຟ້ອນໃສ່. ມາຮອດຕອນນີ້ເຈົ້າຈ້ຳເພິ່ນກໍໄດ້ເຮັດພິທີແລ້ວແລ້ວເນາະ ເພິ່ນກໍລົງມາເບິ່ງ ຊີມເບິ່ງເຫຼົ້າໄຫ ທີ່ວ່າເພິ່ນໄດ້ເອົາມາ ເອົາໄວ້ໃຫ້ເຈົ້າຫຼັກບ້ານຫຼັກເມືອງເນາະ ເພິ່ນກໍຊິຊີມແລ້ວ ແລ້ວກໍຊິໃຫ້ລູກບ້ານເພິ່ນກິນຕໍ່ ຊີມຕໍ່. ຖືເປັນບັນຍາກາດຂອງບ້ານເນາະມື້ນີ້ເນາະ ຟ້າກໍໃສແຈ້ງ ມື້ນີ້ບໍ່ມີຝົນ ປົກກະຕິຝົນຕົກເດ້ ແຕ່ວ່າມື້ນີ້ຟ້າແຈ້ງດີ. ກິນແລ້ວ ເຈົ້າຈ້ຳກິນແລ້ວກໍລູກບ້ານເດ້ ບັດນີ້ກິນນະ. ລູກບ້ານກິນ ບັດນີ້ລູກບ້ານ ຖົງສີແດງແມ່ຂ້າພະເຈົ້າເອງເນາະ ຈ້ຳກິນແລ້ວໝົດແລ້ວເດ້. ເພິ່ນກະສຽນບຳນານແລ້ວ ມາເຮັດນຳບ້ານນຳເມືອງ ອະດີດ ຫຼັກຈ້ຳ ຄະນະຈັດຕັ້ງເມືອງຜູ້ໃດຫັ້ນ ບໍ່ແມ່ນງ່າຍ. ອັນນີ້ອະດີດນາຍບ້ານ ສະບາຍດີພໍ່ ອີ່ພໍ່ສູ ເພິ່ນເປັນຫຼາຍສະໄໝເດີເນາະ ພໍ່ສູພອນ ແຕ່ວ່າຕອນນີ້ເພິ່ນພັກແລ້ວ ໃຫ້ລູກໃຫ້ເຕົ້າສືບຕໍ່ພາລະກິດ. ມາແລ້ວກໍຊິເຮັດຂວັນໃຫ້ແດ່ເຈົ້າຈ້ຳບັດນີ້ນະ ຊາວບ້ານເຮັດຂວັນເຈົ້າຈ້ຳເນາະ ຕາມພິທີທາງພຸດທະສາສະໜາ. ຕໍ່ຈາກນັ້ນພວກເຮົາກໍຊິໄດ້ມ່ວນຊື່ນກັນຕໍ່ບາດນີ້ ໃຫ້ບັນຍາກາດມັນພາໄປເດີ ບັດນີ້ເດີ. ໂຕຕຶງ ໂຕຕຶງຂອງບ້ານ ໂຕຕຶງ. ທົນກະພໍມີ ແຕ່ແຮງອີ່ຫຼີສູ້ເຂົາບໍ່ໄດ້. ເອົາ ກ່ຽວກັນເດີພີ່ນ້ອງ ກ່ຽວກັນເດີ. ຜູ້ໃດກ່ຽວກັນສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ. ໂອ້ ເປັນໄງ ຕູ້ຈັນທະລາຈະຟ້ອນເດີ. ອັນນັ້ນເນາະ ຟ້ອນກັບຕູ້ຈັນທະລາ. ຢາກໄປໃສ ເມຍປ່ອຍໃຫ້ໄປ ບໍ່ຫ່ວງຫ້າມ ໄປແຕ່ເຊົ້າຈົນຄ່ຳ ເມຍບໍ່ນຳ ຮູ້ວ່າເບິດແຮງ ແນມເຫັນຜູ້ສາວຂາວໆ ອວບໆ ແກ້ມແດງໆ ສະອອນເດລະຄຳແພງ ແຕ່ແຮງໄປຫາບໍ່ມີ. ເຜື່ອໃຈແຮງໆ ຢ່າງດຽວແຂງໃຈບໍ່ເອົານຳ ຢາກນຳແຄມກັບໃນມະຂາມ ແຮງຊິຫຍັງກະຍັງບໍ່ມີ. ຍາມພໍສາວນ້ອຍ ລັກນ້ຳໄຫຼຍ້ອງໃນເຮືອ ເງິນໃນຖົງກະພໍມີ ແຕ່ແຮງອີ່ຫຼີສູ້ເຂົາບໍ່ໄດ້. ກ່ຽວເດີ ພໍ່ໃຫຍ່ ກ່ຽວເດີ. ເອົາເບິດມື້ພີ່ນ້ອງ ເອົາ ຟ້ອນລຳວົງກັນມື້ນີ້ເບິດມື້ເດີ. ບາດນີ້ອີ່ແມ່ເພິ່ນກໍອົດບໍ່ໄດ້ ໂຊສຽງຈັກບາດ ສາວຊຽງຂວາງ ພາກັນມ່ວນມື້ນີ້ເນາະ ຮ້ອງໃສ່ຄາຣາໂອເກະເອົາ. ກະໄທບ້ານເຮົາຜູ້ໃດອອກຈາກບ້ານຈາກເມືອງ ກະຢາກໃຫ້ກັບມາບ້ານເຮົາເດີ ຮອດຍາມ ຄັນບໍ່ຂາດກິດທຸລະເນາະ. ຂ້າພະເຈົ້າກໍໄດ້ອອກໄປດົນເຕີບ ແຕ່ຮູ້ສຶກວ່າກັບມາຢູ່ບ້ານແລ້ວກໍມີຄວາມສຸກແບບບ້ານເຮົາ ກັບມາພັດທະນາບ້ານເຮົາ ຊ່ວຍເຫຼືອບ້ານເຮົາເລັກໆນ້ອຍໆເນາະ. ບ້ານເຄີຍຢູ່ ອູ່ເຄີຍນອນ ມາເຫັນບັນຍາກາດແລ້ວກໍມີຄວາມສຸກ. ອອກຈາກບ້ານຈາກເມືອງໄປຫຼາຍປີແລ້ວ ກັບມາຢູ່ບ້ານກໍໄດ້ມີຄວາມສຸກເນາະ ມາເຫັນໝູ່ເຫັນຄູ່ ເຫັນຮັກເຫັນແພງ ໄດ້ຍົກຈອກຕຳແກ້ວນຳກັນ ກໍໄດ້ມີຄວາມສຸກ ພາມ່ວນ ພາບ້ານພາເມືອງໄດ້ມ່ວນໄດ້ຊື່ນ ກໍໄດ້ວ່າອີ່ມໃຈເນາະ ອີ່ມອົກອີ່ມໃຈ. ເຖິງຜູ້ໃດອອກຈາກບ້ານຈາກເມືອງໄປດົນຫຼາຍປີ ກໍໃຫ້ກັບມາບ້ານເຮົາແດ່ເດີ ມາຢາມແດ່ເດີ. ອ້າວ ພາກສ່ວນລ້າງຖ້ວຍກໍລ້າງຖ້ວຍ ບາດນີ້ກຽມພັກຜ່ອນເນາະ ໃກ້ຊິຄ່ຳລະ ລ້າງຖ້ວຍພ້ອມເຢັນນຳ ຂາດບໍ່ໄດ້ ຜູ້ອຸປະຖຳຫຼັກເບຍລາວ ເຈ້ເຂັມເພິ່ນລະວັງພະລາດເດີ ເຈ້ເຂັມເພິ່ນເນາະ. ຮອດຕອນນີ້ກໍຂໍຈົບຄລິບເດີ ພົບກັນ.